ສະບາຍດີທຸກໆຄົນ, ມື້ນີ້ກໍມາເຈີກັນແຕ່ເຊົ້າເນາະ, ກໍຈະມາເວົ້າເລື່ອງໂຄງການປະກວດຄລິບການຫຼິ້ນດົນຕີແນວອາຄູສຕິກ. ກໍມີຫຼາຍຄົນສົ່ງເຂົ້າມາເນາະ, ແຕ່ວ່າທາງເຮົາກໍບໍ່ທັນພິຈາລະນາໃຫ້ເຂົ້າເທື່ອ, ເພາະມີຫຼາຍໆເງື່ອນໄຂທີ່ຍັງບໍ່ຊັດເຈນເນາະ, ບໍ່ທັນຄົບຖ້ວນຖືກຕ້ອງໃນກະຕິກາ ແລະ ເງື່ອນໄຂຂອງເຮົາ. ເຮົາຈະມາເວົ້າເລື່ອງຂອງລາງວັນກ່ອນເດີ. ຂອງລາງວັນນີ້ທີ່ເຮົາຈະໃຫ້ກໍຄືເປັນຊຸດອັດສຽງ, ອັດສຽງຫ້ອງ, ຈະມີພວກໄມຄອນເດນເຊີ, ອອດິໂອອິນເຕີເຟສ ແລ້ວອຸປະກອນເລັກໆນ້ອຍໆອື່ນໆເນາະ, ທີ່ວ່າລວມກັນທັງໝົດມູນຄ່າຊິຕົກປະມານລ້ານປາຍ ສຳລັບຜູ້ຊະນະ. ບັດນີ້ຖ້າວ່າຜູ້ທີ່ເຂົ້າຮ່ວມເນາະ ຍັງບໍ່ຮອດ 20 ຄົນ ຫຼືບໍ່ຮອດ 20 ຄລິບ, ເຮົາຈະພິຈາລະນາຂອງລາງວັນຫຼຸດລົງ. ເຮົາອາດຈະໃຫ້ພຽງຊຸດໄມ ແຕ່ຈະບໍ່ໄດ້ອອດິໂອອິນເຕີເຟສ. ຫຼືວ່າຖ້າມັນນ້ອຍກວ່ານັ້ນແທ້ໆ ເຮົາກໍອາດຈະເປັນຂອງລາງວັນອື່ນໆໄປ, ເພາະມັນຈະບໍ່ຄຸ້ມກັບທາງເຮົາ, ມັນບໍ່ມີຄົນເຂົ້າຮ່ວມ, ມັນກໍບໍ່ຄຸ້ມຄ່າໃນການເຮັດໂຄງການນີ້ເນາະ. ເລື່ອງໄລຍະເວລາ ເຮົາກຳນົດເດືອນໜຶ່ງຫຼັງຈາກນີ້ເນາະ, ແຕ່ວ່າອາດຈະເລື່ອນອອກໄປ ກໍລະນີທີ່ຍັງມີຄົນສົນໃຈຢູ່ ແຕ່ວ່າວິດີໂອຍັງສົ່ງເຂົ້າມາຍັງບໍ່ຮອດກຳນົດ. ບັດນີ້ເຮົາມາເວົ້າເລື່ອງກະຕິກາ ກໍຄືອັດຄລິບຕົວເອງເປັນທີມ ຫຼືວ່າເປັນດ່ຽວ ດູໂອ ຫຍັງກໍແລ້ວແຕ່ເນາະ, ຫຼິ້ນໃນເພງດົນຕີອາຄູສຕິກທີ່ບໍ່ຈຳກັດພາສາ, ເພງໃດກໍໄດ້. ແຕ່ຂໍເປັນເພງທີ່ບໍ່ຕິດລິຂະສິດ, ບໍ່ຕິດລິຂະສິດກໍຄືສາມາດອັບໂຫຼດຂຶ້ນຢູທູບໄດ້, ໂດຍສະເພາະເພງພວກສາກົນເນາະ, ສ່ວນຫຼາຍຈະອັບໂຫຼດຂຶ້ນບໍ່ໄດ້, ມັນຈະຕິດລິຂະສິດ. ຖ້າເຮົາອາດຈະໂຄເວີແຫວກແນວໜ້ອຍໜຶ່ງ ມັນອາດຈະໄດ້, ຖ້າໂຄເວີຄືມັນເລີຍ ມັນຈະບໍ່ໄດ້ເດ້ ພວກເພງສາກົນ. ຄວາມຍາວນີ້ບໍ່ເກີນ 3 ນາທີ, 3 ນາທີ 3 ນາທີປາຍຖືວ່າໄດ້. ແລ້ວສົ່ງມາຫາເຮົາເນາະ. ຕອນນີ້ມັນຈະມີບັນຫາເລື່ອງການສົ່ງ ເພາະບາງຄົນກໍສົ່ງເຂົ້າມາ, ເຮົາກໍແນະນຳວ່າໃຫ້ອັບໂຫຼດຂຶ້ນພວກຄລາວຕ່າງໆ, ພວກດຣອບບັອກ ຫຼືວ່າກູເກີນໄດຣຟ໌ ວັນໄດຣຟ໌ ຫຍັງຕ່າງໆ, ແລ້ວຄ່ອຍສົ່ງລິງຫາເຮົາ, ມັນຈະໄດ້ໄຟລ໌ທີ່ມີຄຸນນະພາບສູງ, ມັນເຮັດໃຫ້ມີຄົນສົນໃຈ. ຫຼັງຈາກສົ່ງເຂົ້າມາແລ້ວ ແລ້ວເຮົາຈະອັບໂຫຼດຂຶ້ນຢູທູບຊ່ອງຂອງເຮົາ. ແລະ ໂຕນີ້ຄືໂຕສຳຄັນ ກໍຄືເຮົາ ເຈົ້າຂອງຄລິບນີ້ຕ້ອງຍອມຮັບເນາະ ໃນສິດການເຜີຍແຜ່ລົງຢູທູບຊ່ອງຂອງເຮົາເອງ. ສ່ວນເລື່ອງຜູ້ຊະນະ ເຮົາຈະນັບຈາກຍອດວິວທີ່ສູງທີ່ສຸດຂອງຄລິບທີ່ເຂົ້າຮ່ວມທັງໝົດ. ບັດນີ້ເຮົາຈະແນະນຳຕື່ມເລື່ອງວ່າເຮັດຈັ່ງໃດໃຫ້ຄລິບໜ້າສົນໃຈ, ກໍຄືຄລິບຕ້ອງມີຄຸນນະພາບ. ສ່ວນມີຫຼາຍຄົນສົ່ງເຂົ້າມາເນາະ, ແຕ່ວ່າມັນບໍ່ມີຄຸນນະພາບເລີຍ. ເຮົາບໍ່ຕ້ອງການຄລິບທີ່ວ່າອັດຫຼິ້ນໆ, ເຮົາຕ້ອງການຄລິບທີ່ວ່າມີຄວາມລະອຽດ, ມີຄວາມເປັນມືອາຊີບ. ເຖິງຈະວ່າໃຊ້ໂທລະສັບອັດກໍຕາມເນາະ, ໂທລະສັບທຸກມື້ນີ້ຖືວ່າເທັກໂນໂລຢີມັນກໍຄ່ອນຂ້າງສູງລະ, ພາບຄ່ອນຂ້າງລະອຽດລະ. ຂໍແຕ່ວ່າແສງຕ້ອງພໍ, ບໍ່ແມ່ນອັດບ່ອນມືດໆ ຄຶ້ມໆ ບໍ່ເຫັນຫຍັງຈັ່ງຊີ້. ໂທລະສັບລຸ້ນດີເທົ່າໃດກໍຢ່າ, ພາບມັນກໍບໍ່ໄດ້. ສະນັ້ນເຮົາຄວນອັດຢູ່ບ່ອນແຈ້ງ, ຫຼືວ່າມີດອກໄຟ ເຮົາຕ້ອງເປີດດອກໄຟຊ່ວຍ. ແນະນຳຖ້າບໍ່ມີດອກໄຟເນາະ, ອັດຕອນກາງເວັນ, ອັດເອົາດໍເລີຍ, ໄປຫາສະຖານທີ່ງາມໆ, ອັດວິວງາມໆ, ອັດ ກໍຈະໄດ້ພາບທີ່ດີ. ເຖິງໂທລະສັບທຸກມື້ນີ້ຄິດວ່າບໍ່ມີໃຜດອກທີ່ວ່າໃຊ້ໂທລະສັບແບບກ້ອງ 2 ເມັກ 3 ເມັກ, ຂີ້ລ້າຍມັນກໍຕ້ອງ 13 ເມັກຂຶ້ນໄປ ຄວາມລະອຽດຂອງກ້ອງ ມັນສາມາດຖ່າຍໄດ້ຢູ່ແລ້ວ. ບາດນີ້ເລື່ອງສຽງ ເລື່ອງສຽງນີ້ ຖ້າວ່າເຮົາອັດເອົາດໍເນາະ ເຮົາໃຊ້ສຽງຈາກໂທລະສັບ ມັນອາດຈະບໍ່ຊັດເຈນ. ເຮົາຄວນອັດແຍກ ອັດແຍກແລ້ວຄ່ອຍເອົາສຽງກັບພາບມາແມັດໃສ່ກັນ. ໂຕນີ້ມັນຕ້ອງເຂົ້າກະບວນການຕັດຕໍ່ໜ້ອຍໜຶ່ງເນາະ ເພາະວ່າຖ້າເຮົາຢາກໄດ້ພາບ ແລະ ສຽງທີ່ມີຄຸນນະພາບທີ່ດີ ເຮົາຕ້ອງຮຽນຕັດຕໍ່ຈາກຄອມໃຫ້ເປັນ ແລ້ວ ຫຼືເຮົາອາດຈະໃສ່ເອຟເຟັກ ເອຟເຟັກຕ່າງໆເນາະ ຊ່ວຍໃນສຽງ ສຽງຮ້ອງ ສຽງກີຕາ ເປັນຕົ້ນ. ແປັບໜຶ່ງ ຂໍໂທດ. ຫຼືວ່າອາດຈະຕັດຕໍ່ພາບ ມີມຸມກວ້າງມຸມແຄບຫຍັງຕ່າງໆ ເພື່ອໃຫ້ມັນໜ້າສົນໃຈ. ມີພຽງວິດີໂອທີ່ຜ່ານເຂົ້າຮອບທີ່ເຮົາອັບໂຫຼດຂຶ້ນຢູທູບເທົ່ານັ້ນເນາະ ເຮົາຈຶ່ງສາມາດເຂົ້າຮ່ວມໂຄງການຂອງເຮົາໄດ້. ຫຼັກໆເຮົາພິຈາລະນາຈາກພາບ ແລະ ສຽງ. ຖ້າວ່າພາບບໍ່ໄດ້ ສຽງບໍ່ໄດ້ ເຮົາກໍແນະນຳໄປ. ຖ້າແມ່ນໃຜທີ່ວ່າມີຄວາມສະແຫວງຫາສວຍໂອກາດ ຢາກພັດທະນາຕົວເອງ ກໍໄປປັບປຸງມາ. ຖ້າວ່າບໍ່ປັບປຸງມາກໍແລ້ວແຕ່ເນາະ. ອັນນີ້ເຮົາກໍເປີດໂອກາດໃຫ້ແລ້ວ ເຮົາກໍບອກຈັ່ງຊີ້ເນາະ ເຮົາກໍບອກຫຼາຍເທື່ອແລ້ວ ເຮົາເປີດໂອກາດໃຫ້ແລ້ວ ເປີດເວທີໃຫ້ ຖ້າຢາກພັດທະນາຕົວເອງ ຈະຄວ້າໂອກາດ ກໍເຂົ້າຮ່ວມນຳເຮົາ. ເງື່ອນໄຂເຮົາກໍບໍ່ໄດ້ມີຫຍັງຫຼາຍ ເຮົາກໍເປີດແບບອິດສະຫຼະເລີຍ ເລື່ອງເພງ ເລື່ອງທີມ ເລື່ອງທຸກຢ່າງເປີດອິດສະຫຼະ ຂໍພຽງແຕ່ຜົນງານມີຄຸນນະພາບໜ້ອຍໜຶ່ງ ແລ້ວກໍມາຫຼິ້ນໃນສະໄຕອາຄູສຕິກ. ສ່ວນສະໄຕອື່ນໆ ໄວ້ໂຄງການຕໍ່ໄປເຮົາອາດຈະມີອີກ ຖ້າມີຄົນສົນໃຈຫຼາຍ. ສະນັ້ນກໍຄືຂໍຝາກເນາະ ສຳລັບຜູ້ທີ່ຈະເຂົ້າຮ່ວມ ຂໍເຮັດຜົນງານທີ່ມີຄຸນນະພາບສົ່ງມາໃຫ້ເຮົາ ເຮົາຈະພິຈາລະນາ ແລະ ໃຫ້ເຂົ້າຮ່ວມ. ໂຕນີ້ເລື່ອງຂອງລາງວັນເນາະ ເຮົາແຈ້ງແລ້ວເນາະ ຖ້າວ່າມັນຄົບຈຳນວນຕາມເຮົາ ເຮົາກໍແຈກຂອງລາງວັນທີ່ວ່າຄ່ອນຂ້າງຈະມີມູນຄ່າເນາະ. ຖ້າວ່າບໍ່ຄົບ ເຮົາອາດຈະພິຈາລະນາຂອງລາງວັນອື່ນໆ. ສ່ວນຂອງລາງວັນເລັກໆນ້ອຍໆ ສຳລັບຜູ້ບໍ່ຊະນະອີ່ຫຍັງນີ້ ເຮົາມີຢູ່ແລ້ວ ບໍ່ຕ້ອງຫ່ວງໂຕນີ້ເນາະ ເຮົາມີໃຫ້ຢູ່ແລ້ວ ແຕ່ເຮົາອາດຈະເຊີໄພຕອນປະກາດຜົນ ວ່າມັນຈະເປັນແນວໃດເນາະ. ສະນັ້ນຕິດຕາມຕອນຕໍ່ໄປ. ສຳລັບມື້ນີ້ກະຈົບພຽງເທົ່ານີ້ກ່ອນ. ໃຜສົນໃຈຖາມຈຸດໃດ ຫຼັງຈາກອ່ານກະຕິກາເງື່ອນໄຂຕ່າງໆແລ້ວ ເຫຼືອຟັງໄລຟ໌ຄັ້ງນີ້ແລ້ວກະເພີ່ມຕື່ມອິນບັອກເຂົ້າມາໄດ້. ສຳລັບຄັ້ງນີ້ກະຂໍຈົບພຽງເທົ່ານີ້. ຂໍຂອບໃຈ.